າມາຕໍ່ເລີຍຂໍ້ນີ້ເນາະ. ອາຈານໄດ້ປ່ຽນສູດແລ້ວ ເພາະວ່າສູດ ອາຈານໄປກວດຄືນເນາະ ສູດຂອງນ້ຳມັນລະກຳເນາະ. ສູດນ້ຳມັນລະກຳ ຂໍ້ນີ້ເພິ່ນວ່າ ຢາແກ້ປວດແອສປິລິນ ຫຼືວ່າແອສໄປຣິນ ສັງເຄາະຈາກນ້ຳມັນລະກຳ ກໍຄືເມຕິວຊາລີຊິເລດເນາະ ເມຕິວຊາລີຊິເລດ ທີ່ມີສູດໂມເລກຸນເປັນດັ່ງທີ່ອາຈານຂຽນຫັ້ນເນາະ ເປັນກາກບອນ 8 ຮີໂດ 8 ແລ້ວກະອົກຊີ 3. ສະບາຍດີ ວາເລນຕິນາ. ໂດຍ ສະບາຍ ໂດຍຜ່ານສອງຂັ້ນຕອນ, ຖ້າປະຕິກິລິຍາທຸກຂັ້ນຕອນເກີດຂຶ້ນຢ່າງສົມບູນ, ຈະຕ້ອງໃຊ້ນ້ຳມັນລະກຳຈັກກະລາມ ຈຶ່ງຈະສາມາດສັງເຄາະແອສປິລິນໄດ້ 1800 ເມັດ, ໂດຍມີຢາແອສປິລິນຢູ່ເມັດລະ 0.2 ກຣາມ ແມ່ນບໍ່ຄຳພຸດ? ແມ່ນນະ? ໂດຍ ໂດຍ ສະບາຍດີ ສຸກມີໄຊ. ໂດຍ ໃນນີ້ອາຈານບອກວ່າຈັ່ງໃດ? ອາຈານບອກວ່າ ໜຶ່ງເມັດນະ ມັນມີຄ່າເທົ່າກັບ 0.2 ຖ້າສົມມຸດວ່າ 1800 ເມັດ ຈະມີຢູ່ເທົ່າໃດກຣາມທຸກຄົນ? ຫື? ຮັລໂຫຼ? ສະແດງວ່າເຮົາຮູ້ວ່າໜຶ່ງເມັດແມ່ນບໍ່? ຮູ້ວ່າໜຶ່ງເມັດນີ້ນະ ຮູ້ວ່າໜຶ່ງເມັດໜັກຢູ່ 0.2 ກຣາມແມ່ນບໍ່? ເສຍ ໂດຍ 1800 ເມັດເດ ສະແດງວ່າຈະຕ້ອງເທົ່າເທົ່າໃດ? ເທົ່າກັບ 3000 ຂໍອະໄພ ເທົ່າກັບ 360 ກຣາມແມ່ນຕົວະ ແມ່ນນະ? ແມ່ນ. ໃນນີ້ສົມຜົນໜຶ່ງກັບສອງ ໃນນີ້ອາຈານສາມາດລວມສົມຜົນໄດ້ເນາະ ແມ່ນບໍ່ນຸດຈິລາ? ນຸດ. ໂດຍ ອາຈານເອົາສົມຜົນຕົວນີ້ ໝາຍຄວາມວ່າຕົວນີ້ກັບຕົວນີ້ຂັດກັນ ໂມເລກຸນນ້ຳກໍຂັດກັນ ແລ້ວມັນເຫຼືອຫຍັງທຸກຄົນ? ເຮົາຈະໄດ້ສົມຜົນລວມເປັນຈັ່ງໃດ? ຮະ? ຈະໄດ້ສົມຜົນລວມເປັນ ໄດ້ສົມຜົນລວມເປັນຫຍັງ? ອອນນະພາ ເປັນ ເອົາຕົວນີ້ເນາະ ເອົາ C ຫຍັງ? C8H8 O3 ບວກໃຫ້ຫຍັງ? ບວກໃຫ້ອາຊິດ ອາຊິຕິກ ເຮົາຈະໄດ້ຢາແກ້ປວດແມ່ນບໍ່? ແມ່ນນະ? ໄດ້ຢາແກ້ປວດເປັນ C9 ຫຍັງ? C9H8O4 ບວກໃຫ້ເມທາໂນນເນາະ. ນະ ທີນີ້ມວນສານຂອງນ້ຳມັນລະກຳມີມວນສານມີຄ່າເທົ່າໃດນີ້ນາລິນ? ນີ້ນາລິນ ມວນສານເທົ່າໃດນີ້? 152. ຮະ? 152. ໂດຍ ຕົວນີ້ອາຈານໃຊ້ໂຕນ້ຳມັນລະກຳຢູ່ເທົ່າໃດ? 152 ແມ່ນບໍ່? ໂດຍ 152 ໃຊ້ຕົວນີ້ 152 ຈະເກີດຕົວນີ້ຢູ່ເທົ່າໃດ? ຫື? 180. 180 ກຣາມ. ບາດນີ້ຖ້າອາຈານມີຢູ່ 360 ເດ ຈະມີເທົ່າໃດ? ນີ້ນະມຸກ ເຂົ້າໃຈຢູ່ມຸກ? ໂດຍ ແລ້ວກໍຂຽນເປັນອີກ ເຮົາຈະໄດ້ອີກເປັນຫຍັງ? ນາງມຸກ ອາຈານຖອນເອົາອີກ ເຮົາຈະໄດ້ຈັ່ງໃດ? ມຸກ ໄດ້ອີກເທົ່າ 360 ຄູນ 152 ຫານ 180. ໂດຍ ຄູນໃຫ້ 152 ຫານດ້ວຍຫຍັງ? ຫານດ້ວຍ 180 ແມ່ນບໍ່? ໂດຍ ເຮົາຈະໄດ້ x ເທົ່າເທົ່າໃດ? ຮະ? ຄ່າຂອງ x ມີເທົ່າໃດ? 304. 304 ເນາະ ໂອເຄ. ສະບາຍດີພອນສະຫວັນ. ເຮົາຈະໄດ້ x ຢູ່ 304 ແມ່ນບໍ່ນຸດ? ແມ່ນນະ? ໂດຍ ໂດຍ ດັ່ງນັ້ນເຮົາຈະໄດ້ຮັບຫຍັງ? ຫື? ດັ່ງນັ້ນເຮົາຈະຕ້ອງໃຊ້ຫຍັງ? ອອນນະພາ ອອນ ເຮົາຈະໃຊ້ 8O3. ເຮົານຳໃຊ້ນ້ຳມັນລະກຳແມ່ນບໍ່? ຈຳນວນ 304 ເນາະ. ສາມສ່ວນສີ່ ຈຶ່ງຈະໄດ້ຫຍັງ? ຈຶ່ງຈະໄດ້ແອັດສະປາຣິນຢູ່ເທົ່າໃດ? ແອັດສະປາຣິນຢູ່ 360 ກຣາມເນາະ. ອັນນີ້ແມ່ນຂໍ້ທີສາມ. ໂອເຄ ທ້າວສຸກມີໄຊ ເຂົ້າໃຈຢູ່ເນາະ ສຸກເນາະ ສຸກ. ໂດຍ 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 ຂໍ້ນີ້ມີຜູ້ໃດຄິດໄລ່ຖືກແດ່? ຮັລໂຫຼ ຖືກບໍ່? ອອກຢູ່ສາມສ່ວນສີ່ເນາະ. ໂດຍ ຄົນໃດແກ້ຖືກແມ່ນກົດຍົກໂປ້ເລີຍ. ຜູ້ໃດແກ້ຖືກກົດຍົກໂປ້. ອອກສາມສ່ວນສີ່ ໃຜອອກສາມສ່ວນສີ່? ໂອເຄ ນາງວາເລນຕິນາ ຖືກບໍ່? ວາເລນຕິນາໄດ້ບໍ່? ນ້ອງບໍ່ໄດ້ແກ້ອາຈານຂໍ້ນີ້. ຂໍ້ນີ້ບໍ່ໄດ້ແກ້ເນາະ. ສະບາຍດີອາຈານ. ໂດຍ ສະບາຍດີນ້ອງຊີວື. ຄຳຖາມຂໍ້ທີສາມ ຊີວືອອກສາມສ່ວນສີ່ບໍ່ ຫຼືວ່າຊີວືບໍ່ໄດ້ແກ້? ຂໍ້ທີສາມອາຈານ. ໂດຍ ແກ້ອາຈານ. ໂດຍ ໂອເຄ ຕໍ່ໄປເປັນຂໍ້ທີສີ່ເນາະ. ຂໍ້ທີສີ່ຫຼາຍຄົນແກ້ບໍ່ໄດ້. ອັນນີ້ເປັນບົດແຂ່ງຂັນຂັ້ນນະຄອນຫຼວງແມ່ນບໍ່? ນີ້ອາຈານເຄີຍໃຫ້ນຸດຈິລາ, ພອນສະຫວັນ, ກາເຊຍ ແລະກະນິນາລິນເນາະ. ແຕ່ລະຄົນໄດ້ຄິດໄລ່ແລ້ວເນາະ. ອັນນີ້ເປັນບົດນະຄອນຫຼວງວຽງຈັນ. ໃນນີ້ເພິ່ນວ່າໂປລີຟູອໍໂລກາບອນ, ໂປລີຟູອໍໂລກາບອນ. ໂປລີແປວ່າມັນຕ້ອງຫຼາຍ, ສາມາດປຸງແຕ່ງໄດ້ຈາກປະຕິກິລິຍາຕໍ່ໄປນີ້ ກໍຄືຕົວນີ້ເຂົາເຈົ້າໃຫ້ມາເນາະ. ປະຕິກິລິຍາຕົວນີ້ເປັນສີຂຽວ, ປະຕິກິລິຍາຂອງຕົວນີ້ ເພິ່ນວ່າເມື່ອ n ເປັນຈຳນວນເຕັມຂອງຕົວນີ້. ຄຳວ່າຈຳນວນເຕັມໝາຍເຖິງວ່າຈຳນວນຖ້ວນບວກເດີທຸກຄົນເດີ. ກາເຊຍໄດ້ຍິນບໍ່? ໂດຍ ຈຳນວນເຕັມເຂົາເອີ້ນວ່າເປັນເລກຈຳນວນບວກ. ຄືເອີ້ນວ່າເລກຫຍັງ? ເຂົາເອີ້ນວ່າເລກທີ່ເປັນຈຳນວນຖ້ວນເນາະ. ໂອເຄ ຈຳນວນຖ້ວນສະແດງວ່າບໍ່ແມ່ນຫຍັງ? ບໍ່ແມ່ນເລກຈຸດແມ່ນບໍ່? ຮັລໂຫຼ ແມ່ນບໍ່? ພອນສະຫວັນ ເຂົ້າໃຈເນາະ? ໂດຍ ໂດຍ ປຸງແຕ່ງໄດ້ປະຕິກິລິຍາຕົວນີ້ ຈະຕ້ອງໃຊ້ຕົວນີ້ຈັກກິໂລກຣາມ ແລະ ຈັກໂມເລກຸນ? ໃນນີ້ຕົວໃດມັນຄືກັນ? ບອກອາຈານດູ ຕົວໃດມັນຄືກັນ? ຫື? ຕົວໃດມັນຄືກັນ? ເຮົາສັງເກດເຫັນວ່າຕົວນີ້ມັນຄືກັນແມ່ນບໍ່ ອອນນະພາ? ອອນ ໂດຍ ແມ່ນ ໂດຍ ແຕ່ວ່າເຮົາເຫັນຢູ່ໃນສົມຜົນທີໜຶ່ງມັນມີ 4n ສົມຜົນທີສອງມີສອງ ເອົາສອງຄູນຫຍັງເປັນ 4n ທຸກຄົນ? ຫື? 2n 2n ຄູນສົມຜົນໜຶ່ງ ສົມຜົນສອງ ສົມຜົນສອງ. ວິທີແກ້ກໍຄືເຮັດແນວໃດ? ວິທີແກ້ກໍຄືຂຽນສົມຜົນອອກມາກ່ອນເນາະ. ໝາຍຄວາມວ່າຈາກເງື່ອນໄຂ ຈາກຂໍ້ມູນ ຈາກຂໍ້ມູນທີ່ໃຫ້ມາ ເວລາເຮົາແກ້ຈາກເງື່ອນໄຂ ຫຼື ຈາກຂໍ້ມູນເນາະ ທີ່ໃຫ້ມາ ອາຈານກໍຂຽນສົມຜົນທີໜຶ່ງໄວ້ຄືເກົ່າເນາະ. ສົມຜົນທີໜຶ່ງເຮົາມີຫຍັງ? ຕົວນີ້ອາຈານຂຽນ ຕົວທີໜຶ່ງຈະຕ້ອງເປັນຫຍັງທຸກຄົນ? ຮັລໂຫຼ ຕ້ອງແມ່ນ ອັນນີ້ຈະຕ້ອງແມ່ນຮີໂດຣເຊນແມ່ນບໍ່? ແມ່ນນະ? ຮັລໂຫຼ ແມ່ນບໍ່? ໂດຍ ແມ່ນ ອັນນີ້ຈະຕ້ອງແມ່ນຮີໂດຣເຊນເນາະ. ແປັບໜຶ່ງນະ. ອັນນີ້ເປັນທາດຮີໂດຣເຊນເດີ. ເຮົາຈະໄດ້ເປັນ 4CH2 N ແລ້ວກໍບວກໃຫ້ 4N COF3 ໄດ້ຜະລິດຕະພັນເປັນ ໄດ້ຜະລິດຕະພັນເປັນຫຍັງ? ໄດ້ຜະລິດຕະພັນເປັນ 4 ແລ້ວກໍ F 2N ບວກໃຫ້ 2N HF ບວກໃຫ້ 4N CO ແລ້ວກໍ F2. ສົມຜົນທີສອງນີ້ອາຈານຄູນຫຍັງເຂົ້າທຸກຄົນ? ອາຈານຄູນ 2N ເຂົ້າສົມຜົນສອງແມ່ນບໍ່? ນິນາລິນ ໂດຍ ແມ່ນ 2N ຄູນໃຫ້ຢູ່ໃນສົມຜົນທີສອງ. ດັ່ງນັ້ນອາຈານຊິໄດ້ຫຍັງ? ຫື? ອາຈານຊິໄດ້ເປັນຫຍັງ? ຈະໄດ້ຢູ່ໃນສົມຜົນທີສອງ ອາຈານຈະໄດ້ເປັນ CN ຂອງໂຕນີ້ ໂຕ CO ນີ້ຈະຕ້ອງເປັນຄ່າໂຕນ້ອຍ ແສງອຳພອນ ເຂົ້າໃຈເນາະ ແສງ? ແລະ ໂຕນີ້ຈະກາຍເປັນຫຍັງ? ຈະເປັນ 2N ທັນທີ 2N F2 ແມ່ນນະ? ໂອເຄບໍ່ ນາງວາເລນຕິນາ ເຂົ້າໃຈວ່າອາຈານເວົ້າ ວາເລນ? ໂດຍ ອາຈານຈະໄດ້ຢູ່ C ຫຍັງ? CN ຂອງ CO3 ເນາະ. ເວລານີ້ອາຈານເຫັນຫຍັງຄືກັນທຸກຄົນ? ເຮົາເຫັນຫຍັງຄືກັນ? ໂຕນີ້ອາຈານວາງເປັນສີຂຽວ ອັນນີ້ມັນຄືກັນແມ່ນບໍ່? ແມ່ນນະ? ແມ່ນບໍ່? ສີຂຽວຄືກັນບໍ່? ຊີວືເຫັນບໍ່? ຊີວືອາຈານໝາຍ ຊີວື ເຫັນອາຈານ. ແລ້ວແມ່ນຫຍັງຄືກັນ? ອັນນີ້ຄືກັນແມ່ນບໍ່ ຊີວື? ແມ່ນນະ? ແມ່ນ. ໂອເຄ ສະແດງວ່າຖ້າມັນຄືກັນ ເຮັດແນວໃດອາຈານບອກ? ຈະຕ້ອງມີການຂັດກັນແມ່ນບໍ່ ແສງອຳພອນ? ແມ່ນນະ? ໂດຍ. ໂຕນີ້ມັນຂັດກັນ ໂຕນີ້ກໍຂັດກັນເຊັ່ນດຽວກັນ. ນາງມຸກດາວັນເຂົ້າໃຈຢູ່ບໍ່ ມຸກ? ພໍເຂົ້າໃຈຢູ່. ພໍເຂົ້າໃຈນີ້ແປວ່າໄດ້ໜ້ອຍດຽວອະ? ຮະ? ແມ່ນ. ຈະໄດ້ ເຮົາກໍຂຽນເປັນໂຕນີ້ເນາະ ແລ້ວມາບວກໃຫ້ຫຍັງທີ່ເຫຼືອ? ບວກໃຫ້ 2N F2 ໄດ້ຜະລິດຕະພັນເປັນຫຍັງ? ພອນສະຫວັນ ໄດ້ຫຍັງ? ໄດ້ເປັນ CF2 ຫ້ອຍ N. CF2 ຫ້ອຍ N ແລ້ວບວກຫຍັງ? 2N HF. 2N HF ໂອເຄ. ດັ່ງນັ້ນ ມາຮອດຂັ້ນຕອນນີ້ກໍຄືເພິ່ນໃຫ້ຊອກຫຍັງ? ເພິ່ນຖາມວ່າຈະຕ້ອງໃຊ້ນີ້ຈັກກະລາມເພື່ອໃຫ້ໄດ້ໂຕນີ້ຢູ່ເນາະ ຈຳນວນ 1 ກິໂລ. ເວລານີ້ເຮົາກໍແກ້ເລີຍ. ອາຈານໃຊ້ໂຕນີ້ ອາຈານຈະໄດ້ ໃນນີ້ນະ ອາຈານຈະໄດ້ 2N ແມ່ນບໍ່ທຸກຄົນ? 2N ໂຕນີ້ເປັນເທົ່າໃດ? ອັນນີ້ນະ F ນີ້ມີມວນສານເທົ່າໃດ? F ກາເຊຍ ກາເຊຍ 19 ຄູນ 4 ອອກຫຍັງ? ຮະ? 9 4 36 ເນາະ ແມ່ນນະ? ອອກຢູ່ເທົ່າໃດ? ນີ້ໄດ້ຢູ່ 76N. ໃຊ້ໂຕນີ້ 76N ນີ້ນະ ຈະໄດ້ໂຕນີ້ຢູ່ເທົ່າໃດ? ຫື? ໂຕນີ້ຢູ່ເທົ່າໃດ? ອັນນີ້ມື້ກີ້ແມ່ນເຮົາຄູນ 2 ເຮົາຈະໄດ້ຢູ່ 19 ຄູນ 2 ອອກ 38 ແມ່ນບໍ່? ບວກໃຫ້ 12 ອອກເທົ່າໃດ? ຮະ? 50. ອອກ 50 ໂຕນີ້ຈະໄດ້ 50N ແມ່ນບໍ່? 50N. ບັດນີ້ຖ້າອາຈານຕ້ອງການໂຕນີ້ 1 ກິໂລກະລາມ 1 ກິໂລກະລາມ ເພາະວ່າຫົວໜ່ວຍເພິ່ນຖາມເປັນກິໂລ ເຮົາບໍ່ຕ້ອງປ່ຽນເປັນອັນກະລາມກໍໄດ້ແມ່ນບໍ່ ນຸດຈິລາ? ໂດຍ. ໂດຍ ຈະມີອັນນີ້ຢູ່ເທົ່າໃດ? ກໍຄືອາຈານໝາຍໄວ້ເນາະ ໝາຍຖາມ ກໍຄື M ຂອງຫຍັງ? M ຂອງທາດໂຕນີ້ທີ່ຈະຕ້ອງໃຊ້ນະ ເທົ່າເທົ່າໃດ? ໝາຍຖາມໄວ້. ນະ ທີນີ້ເຮົາຈະຖອນເອົາ ຈະໄດ້ເປັນຫຍັງ? ນີ້ອາຈານຖາມອັນ ນີ້ນາລິນ ອາຈານຖອນເອົາມວນສານຂອງກາດຟູອໍເທົ່າຫຍັງ? ຫື? 76N ຄູນ 1 ກິໂລກະລາມ. ໂດຍ 76N ຄູນ 1 ກິໂລກະລາມ ຫານໃຫ້ຫຍັງ? 50N. ຫານດ້ວຍ 50N ເນາະ. ດັ່ງນັ້ນອາຈານຊິໄດ້ຕົວ N ນີ້ຂັດກັນແມ່ນບໍ່ກາເຊຍ? ແມ່ນ. ສະແດງວ່າເອົາ 76 ຫານ 50 ອອກເທົ່າໃດ? ອອກຢູ່ເທົ່າໃດ? 1.52. 1.52 ກິໂລກະລາມ ແມ່ນບໍ່? ບາດນີ້ເພິ່ນຖາມຫາຈັກໂມເລກຸນແມ່ນບໍ່? ຖາມຫາຈັກໂມເລກຸນ. ຖ້າຖາມຫາຈັກໂມເລກຸນ ເຮົາກໍສາມາດແກ້ໄດ້ເລີຍເນາະ. ຖ້າຖາມຫາຈັກໂມເລກຸນ ໂຕນີ້ເຮົາຊອກຫາຈຳນວນໂມເລກຸນຂອງຟູອໍແມ່ນບໍ່? ຮັລໂຫຼ ແມ່ນບໍ່? ແມ່ນ. ໂດຍໂມເລກຸນ ໂມເລກຸນຂອງ F ມາຈາກໃສ? ມາຈາກຄຳວ່າ F 102 ກຳລັງ N 100 N ຈຳນວນເທົ່າໃດ? 1000 ກຣາມ. 1000 ກຣາມ ຫຼືວ່າເຮົາຈະຂຽນເປັນກິໂລໄດ້ບໍ່? ແຕ່ນີ້ເຮົາຂຽນເປັນ ຕົວນີ້ເນາະ ເຮົາຂຽນເປັນ 1000 ເພາະວ່າອາຈານຈະປຽບທຽບຫຍັງ? ມວນສານ. ປຽບທຽບເປັນ ຊອກຫາຈຳນວນໂມເລກຸນ. ແຕ່ນີ້ຈັກສົມຜົນ ເຮົາມີຫຍັງຈັກສົມຜົນ? ຈັກສົມຜົນອາຈານມີ CH2 100 N ບວກໃຫ້ 2 N F2 ແມ່ນບໍ່? ແມ່ນບໍ່? ຈະໄດ້ຜະລິດຕະພັນເປັນຫຍັງ? ຈະໄດ້ຜະລິດຕະພັນເປັນ CF 102 N ແລ້ວມາບວກໃຫ້ຫຍັງ? ມາບວກໃຫ້ສອງຫຍັງ? ບວກໃຫ້ 2 N HF ເນາະ 2 N HF. ຕົວນີ້ມັນຈະເປັນບົດໂຈດປະຍຸກເນາະ ພວກຫຼານຈະຕ້ອງໃຫ້ໄດ້. ເວລານີ້ຖ້າເຮົາທຽບກໍຄື ອາຈານຊອກຫາຕົວນີ້ ອາຈານຈະໄດ້ 2 N ຄູນຫຍັງທຸກຄົນ? ຮະ? ອາຈານຄູນ 6.02 ແມ່ນຫຼືບໍ່ແມ່ນທຸກຄົນ? ແມ່ນບໍ່? ຮັລໂຫຼ ຮັລໂຫຼ ສະບາຍດີ ທຸກຄົນໄດ້ຍິນບໍ່? ໂດຍ. ໂດຍ. ເອົາ 2 N ຄູນ 6.02 ເທົ່າໃດ? ໄດ້ຢູ່ 12.04 N ຄູນໃຫ້ 10 ກຳລັງຫຍັງ? ກຳລັງ 23 ໂມເລກຸນ. ນະ ທີນີ້ອາຈານຈະໄດ້ໃຊ້ຕົວນີ້ຢູ່ເທົ່າໃດ? 50 N ຕໍ່ແມ່ນບໍ່? ແມ່ນນະ? ຖ້າຕົວນີ້ເປັນກະລາມ 1000 ກະລາມ 1000 ກະລາມ ຖາມວ່າຈະມີຕົວນີ້ຢູ່ເທົ່າໃດ? ຈະໃຊ້ຕົວນີ້ຢູ່ຈັກໂມເລກຸນ? ອັນນີ້ອາຈານຂຽນເປັນ y ເນາະ. y ຂອງເຮົາມີຄ່າເທົ່າໃດ ອອນນະພາ? ອອນ ເຮົາຈະໄດ້ຢູ່ 12.04 N ຄູນໃຫ້ 10 ກຳລັງ 23 ຄູນໃຫ້ 1000 ຫານດ້ວຍຫານດ້ວຍຫຍັງ? ຫານດ້ວຍ 50 N. 50 N ສະແດງວ່າ N ຂອງເຮົາຕ້ອງຂັດກັນແມ່ນບໍ່ມຸກ? ຫັ້ນນະ. ໂດຍ. ຖ້າ N ຂັດກັນ ສະແດງວ່າໃນນີ້ເອົາ 1000 ເນາະ ໃນນີ້ຄືອາຈານຄູນເຂົ້າ ອາຈານເອົາ 1000 ຄູນໃຫ້ 12.04 ອອກເທົ່າໃດ? ຫື? 1000 ຄູນໃຫ້ 12.04 ອອກເທົ່າໃດ? ຮັລໂຫຼ. 2.040. ໂດຍ ເຮົາຈະໄດ້ຕົວນີ້ເນາະ ອາຈານຂຽນໄປກ່ອນ ອາຈານຈະໄດ້ຢູ່ 12.040 ແລະ ຄູນໃຫ້ 10 ກຳລັງ 23 ຫານດ້ວຍ 50 ບາດນີ້ ຫານດ້ວຍ 50 ເນາະ. ເພາະວ່າເປັນຫຍັງອາຈານຄື N ອາຈານຄືເອົາຫາຍໄປ ເພາະວ່າຄ່າຂອງຫຍັງ? ຄ່າຂອງ N ມັນຈະໝົດໄປແມ່ນບໍ່? ແມ່ນບໍ່ ແສງອຳພອນ? ໂດຍ. ດັ່ງນັ້ນອາຈານຊິໄດ້ຢູ່ 240.8 ຄູນ 10 ກຳລັງ 23 ໂມເລກຸນແມ່ນບໍ່? ຮັລໂຫຼ ແມ່ນບໍ່ ອອນນະພາ ຖືກບໍ່? ໂດຍ ຖືກ. ຫຼືອາຈານຂຽນເປັນ 2.048 ຄູນ 10 ກຳລັງຫຍັງ? ຮະ? 25. ຮະ? ອັນໃດ 25? ເວົ້າໄປ. ຮະ? ອາຈານຍ້າຍຈຸດໄປສອງຕົວເລກ ສະແດງວ່າອັນນີ້ຕ້ອງກຳລັງຫຍັງ? ຕົວນີ້ມັນຈະຕ້ອງເປັນ 10 ກຳລັງ 25 ຖືກແລ້ວເນາະ ກາເຊຍເນາະ ແມ່ນບໍ່? ໂດຍ. ມື້ໜຶ່ງກາເຊຍ ອ້າວ ອາຈານ ຫຼານເວົ້າຜິດບ່ອນໃດບາດນີ້? ເພາະວ່າຖ້າອາຈານຫຼຸດລົງສອງຕົວ ສະແດງວ່າຫຼຸດເປັນ 100 100 ຄູນຕົວນີ້ອອກຕົວເກົ່າແມ່ນບໍ່? ແມ່ນນະ? ໂອເຄ ນາງນຸດຈິລາ ຂໍ້ນີ້ຫຼານແກ້ຖືກແມ່ນບໍ່ ນຸດ? ໂດຍ ຖືກ. ໂດຍ ນາງພອນສະຫວັນຖືກຕົວະ ພອນສະຫວັນ. ໂດຍ. ນາງນິນນາລິນຖືກບໍ່ ນິນນາລິນ? ໂດຍ. ຄົນໃດແກ້ຖືກກົດໃຈເລີຍ ກົດໃຈເລີຍ ຜູ້ໃດແກ້ຖືກກົດໃຈ ຄົນໃດແກ້ຖືກກົດໃຈ. ໂອເຄ ເອົ້າ ສຸກມີໄຊຖືກບໍ່ ສຸກ? ຮັລໂຫຼ ສຸກຖືກບໍ່? ບໍ່ໄດ້ແກ້. ບໍ່ໄດ້ແກ້. ໂອເຄ ທ້າວຊີວືເດ ຊີວືເປັນແນວໃດຊິ? ບໍ່ໄດ້ແກ້ອາຈານ. ບໍ່ໄດ້ແກ້. ເອົ້າ ບໍ່ໄດ້ແກ້ຈັ່ງໃດເນາະ. ໂອເຄ ໂດຍ. ໂຕ 10 ກຳລັງ 23 ຫັ້ນ ເຮົາບໍ່ປັດກໍໄດ້ບໍ່? ໂດຍ ບໍ່ປັດກໍໄດ້. ອາຈານຂຽນໄດ້ສອງແບບເນາະ. ບັດນີ້ຕໍ່ມາ ຂໍ້ນີ້ນະ ຫຼາຍຄົນຍັງບໍ່ໄດ້ ອາຈານງົງຢູ່. ພວກຫຼານ ອາຈານບອກວ່າຈັ່ງໃດ? ການແກ້ສົມຜົນຕໍ່ເນື່ອງ ຂັ້ນຕອນທຳອິດເຮົາຄວນເຮັດຫຍັງກ່ອນ? ນິນາລິນ ເຮົາຄວນເຮັດຫຍັງກ່ອນ? ສ້າງສາສົມຜົນ. ສ້າງສາສົມຜົນຫຍັງ? ຫື? ສົມຜົນຍ່ອຍ. ໂອເຄ ສ້າງສາສົມຜົນຍ່ອຍ. ອັນນີ້ຫຼັກການຂອງເຮົາກໍຄື ຫຼັກການການຄິດໄລ່ສົມຜົນຕໍ່ເນື່ອງ. ອັນນີ້ໃຫ້ຈື່ເດີ ນາງແສງອຳພອນກັບອັນ ມຸກດາວັນ ແລ້ວກະວາເລນຕິນາ ສຸກມີໄຊ ແລ້ວກະທ້າວຊີວືເນາະຊິ. ໜຶ່ງ ເຮົາຕ້ອງສ້າງສາຫຍັງ? ຮະ? ສ້າງສາສົມຜົນຍ່ອຍ. ສ້າງສາສົມຜົນຍ່ອຍ ສົມຜົນຍ່ອຍໃຫ້ຖືກຕ້ອງກ່ອນ. ສອງເດ? ຫື? ສ້າງສາແບບຕໍ່ເນື່ອງແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່ກາເຊຍ? ແມ່ນ. ຂັ້ນຕອນທີສາມເຮັດແນວໃດ? ຮະ? ນາງພອນສະຫວັນ ຂັ້ນຕອນສາມເຮົາເຮັດແນວໃດ? ພອນສະຫວັນ. ຮອນສົມຜົນ. ຮອນສົມຜົນ ເຂົາເອີ້ນວ່າລວມສົມຜົນແມ່ນບໍ່? ໂດຍ. ລວມສົມຜົນ ລວມສົມຜົນ ໜຶ່ງ ສອງ ສາມ ເຂົ້າກັນ ເອົາລວມສົມຜົນເຂົ້າກັນ. ອັນນີ້ຫຼັກການເດ້ຄຳພຸດ ມີຢູ່ສາມຫຼັກການເນາະ. ດັ່ງນັ້ນສົມຜົນທີໜຶ່ງ ສົມຜົນທີໜຶ່ງ ອາຈານສ້າງສາແລ້ວຫຼືຍັງທຸກຄົນ? ສົມຜົນທີໜຶ່ງສ້າງສາແລ້ວຫຼືຍັງ? ໂດຍ ສ້າງສາແລ້ວ. ສ້າງສາແລ້ວເນາະ. ສົມຜົນທີສອງສ້າງສາແລ້ວຫຼືຍັງ? ສ້າງສາແລ້ວ. ສົມຜົນທີສາມສ້າງສາແລ້ວຫຼືຍັງ? ໂດຍ ສ້າງສາແລ້ວ. ອັນນີ້ສະແດງວ່າສົມຜົນຍ່ອຍເຮົາສ້າງສາເບິດແລ້ວ. ບັດນີ້ສົມຜົນໜຶ່ງກັບສົມຜົນສອງແມ່ນຫຍັງຄືກັນ? ສົມຜົນໜຶ່ງກັບສອງແມ່ນຫຍັງຄືກັນ? ເຫຼັກ 3O4. ເຂົາເອີ້ນວ່າອົກຊິດແມ່ເຫຼັກເນາະ ຄືກັນ. ສົມຜົນສອງກັບສາມແມ່ນຫຍັງຄືກັນ? ແມ່ນຫຍັງຄືກັນ? ອົກຊິດເຫຼັກຄືກັນແມ່ນບໍ່ນຸດ? ແມ່ນອະນຸດ? ໂດຍ. ໂດຍ ຄືກັນ. ເວລານີ້ອາຈານສັງເກດເຫັນວ່າຕົວສີແດງນີ້ນະ ຕົວສີແດງຢູ່ໃນສົມຜົນໜຶ່ງ ຕົວສີແດງຢູ່ໃນສົມຜົນໜຶ່ງ ກັບຢູ່ໃນສົມຜົນສອງ ມັນເທົ່າກັນແລ້ວບໍ່? ເທົ່າບໍ່? ຮັລໂຫຼ ເທົ່າບໍ່? ເທົ່າ. ບໍ່ເທົ່າ. ສະແດງວ່າອາຈານຈະຕ້ອງຄູນຫຍັງເຂົ້າ? ຮະ? ຄູນສອງ. ຄູນສອງເຂົ້າຫຍັງ? ໃສ່ສົມຜົນສອງ. ຄູນສອງເຂົ້າສົມຜົນທີສອງເນາະ. ໂອເຄ ຕໍ່ໄປ ຄູນສອງເຂົ້າສົມຜົນທີສອງ. ເມື່ອຄູນສອງເຂົ້າສົມຜົນທີສອງປັບ ເຮັດໃຫ້ຕົວນີ້ເປັນເລກຫຍັງ? ເປັນເລກຫຍັງ? ຫົກ. ເລກຫົກ. ຕົວນີ້ ແຕ່ສົມຜົນທີສາມເຮົາມີໜຶ່ງ ເຮົາຕ້ອງຄູນຫຍັງເຂົ້າສົມຜົນສາມ? ຕ້ອງຄູນຫຍັງເຂົ້າສົມຜົນສາມ? ຮັລໂຫຼ ເຮົາຕ້ອງຄູນຫຍັງ? ຄູນຫົກເຂົ້າສົມຜົນທີສາມ. ໂອເຄ ດັ່ງນັ້ນມັນຈຶ່ງເປັນແບບນີ້ເນາະ. ແປັບໜຶ່ງ ອາຈານຄູນຄືນກ່ອນເນາະ. ເວລານີ້ເມື່ອເຮົາຄູນລະເນາະ ກໍຄືວິທີແກ້ຂອງເຮົາຕ້ອງສ້າງສາສົມຜົນຍ່ອຍກ່ອນ ນ້ອງຄຳພຸດ ແມ່ນນະ ພຸດ. ໂດຍ. ດັ່ງນັ້ນອາຈານຈະໄດ້ຄູນຫຍັງເຂົ້າ? ອາຈານຄູນສອງເຂົ້າສົມຜົນທີສອງແມ່ນນະ ສອງເຂົ້າສົມຜົນທີສອງ ແລະຄູນຫຍັງ? ຄູນຫົກເຂົ້າສົມຜົນທີ່ ຄູນຫົກເຂົ້າສົມຜົນທີສາມ ແລ້ວບວກໃຫ້ສົມຜົນທີໜຶ່ງ ແມ່ນບໍ່? ແມ່ນນະ? ໂອເຄບໍ່? ບວກໃຫ້ສົມຜົນທີໜຶ່ງ ຕົວນີ້ເນາະ ບວກໃຫ້ສົມຜົນທີໜຶ່ງ. ເວລານີ້ອາຈານຄູນເຂົ້າ ເວລານີ້ອາຈານຂຽນຄືນກໍໄດ້ເນາະ. ສະແດງວ່າສົມຜົນທີໜຶ່ງເຮົາມີຫຍັງ? ສົມຜົນທີໜຶ່ງ ສົມຜົນທີໜຶ່ງເຮົາຂຽນປະໄວ້ຄືເກົ່າເນາະນຸດເນາະ ແມ່ນບໍ່ນຸດ? ໂດຍ ແມ່ນ. ໂດຍ ອົກຊິດເຫຼັກສາມ ບວກຫຍັງ? ບວກໃຫ້ CO ຫ້າມຫຼົງເດີ ພວກຫຼານໄປແກ້ເນາະ. ຖ້າອອກເປັນສົມຜົນຕໍ່ເນື່ອງ ພວກຫຼານຢ່າງົງເດັດຂາດ. ທີ່ຈິງອັນນີ້ກໍງ່າຍຢູ່ເນາະ. ແບບນີ້ນະ ມັນຈະຕ້ອງຫວານຈຽບແມ່ນບໍ່ ພອນສະຫວັນ? ແມ່ນນະ? ໂດຍ. ໂດຍ. ສົມຜົນທີສອງເດ? ສົມຜົນທີສອງ ເວລາອາຈານຄູນເຂົ້າແລ້ວ ມັນຊິເປັນແນວໃດ? ພອນສະຫວັນ ເຮົາຈະໄດ້ເປັນສອງຫຍັງ? 2F3O4 ແມ່ນບໍ່? ໂດຍ. ໄດ້2CO ໄດ້ຜະລິດຕະພັນເປັນຫຍັງ? ໄດ້ເປັນຫົກຫຍັງ? ຫົກອົກຊິດເຫຼັກສອງ ບວກດ້ວຍສອງຂອງ CO CO2 ເນາະ ຕົວນີ້ເນາະ. ບາດນີ້ຕໍ່ໄປເປັນສົມຜົນທີຫຍັງ? ສົມຜົນທີສາມ. ສົມຜົນທີສາມເຮັດແນວໃດ? ສົມຜົນທີສາມທຸກຄົນ ຮະ? ສົມຜົນທີສາມ ອາຈານຄູນຫົກເຂົ້າ ສະແດງວ່າອາຈານໄດ້ຫົກຫຍັງ? ຫົກອົກຊິດເຫຼັກສອງ ແມ່ນບໍ່ແສງອຳພອນ? ແສງ? ໂດຍ. ແລ້ວກໍໄດ້6CO ໄດ້ຜະລິດຕະພັນເປັນຫຍັງອີກ? ຮະ? ໄດ້ຜະລິດຕະພັນເປັນຫົກອາໂຕມຂອງເຫຼັກ ບວກຫຍັງອີກ? ຫົກຂອງ CO2 ເມື່ອຮູ້ແລ້ວເຮັດແນວໃດບາດນີ້? ເມື່ອຮູ້ແລ້ວເຮັດແນວໃດ? ເມື່ອຮູ້ແລ້ວເຮົາກໍບວກເຂົ້າກັນແມ່ນບໍ່? ແມ່ນຫຍັງຄືກັນບາດນີ້? ແມ່ນຫຍັງຄືກັນທຸກຄົນ? ເຮົາເຫັນຫຍັງຄືກັນ? ຕົວນີ້ຄືກັນແມ່ນບໍ່? ອາຈານຈະໃຊ້ສີຊະເນາະ. ນາງອອນນະພາໄດ້ຍິນສຽງອາຈານຊັດເຈນບໍ່ ອອນ? ໂດຍ. ໂດຍ. ຕໍ່ໄປ ຕົວນີ້ຂັດກັນ. ເມື່ອຂັດກັນປັບແລ້ວມັນເຫຼືອຫຍັງບາດນີ້ນະ? ບາດນີ້ອາຈານຖາມອັນ ຊີວື. ສະບາຍດີຊີວື ໄດ້ຍິນສຽງເນາະ? ໂດຍ. ພາຍຫຼັງທີ່ອາຈານຂັດກັນແລ້ວ ມັນເຫຼືອຫຍັງແດ່ ຊີວື? ໄດ້3F2O3. ຈະໄດ້ສາມໂມເລກຸນຂອງອົກຊິດເຫຼັກສາມແມ່ນບໍ່? ແມ່ນ. ແລ້ວມາບວກຫຍັງ? CO. ຈັກຕົວ ຈັກຕົວ? CO ຈັກຕົວ? ຈັກຕົວນີ້ນະ? ເກົ້າຕິ ເອີ ເກົ້າຕົວ ເກົ້າຕົວ. ໄດ້ຜະລິດຕະພັນເປັນຫຍັງ? ໄດ້ເປັນຫົກເຫຼັກແມ່ນບໍ່? ບວກໃຫ້ຫຍັງອີກ? ຈັກຕົວນີ້? 9CO2. 9CO2. ເວລານີ້ໂຈດເພິ່ນບອກວ່າຈັ່ງໃດ? ໂຈດບອກວ່າຈະຕ້ອງໃຊ້ອົກຊິດເຫຼັກສາມເທົ່າໃດ ເມື່ອໄດ້ຕົວນີ້ອາໂຕມ. ຄຳວ່າອາໂຕມນີ້ໝາຍເຖິງຫຍັງທຸກຄົນ? ຄຳວ່າອາໂຕມກໍຄືເພິ່ນເວົ້າເຖິງເຫຼັກເນາະ. ສະແດງວ່າໃນນີ້ ອາຈານໃຊ້ຕົວນີ້ ອາຈານໄດ້ສາມຄູນຫຍັງນີ້ນະ? ກະເຊຍ ສາມຄູນຫຍັງ? 160 ບໍ? ແມ່ນບໍ່? ໃຊ້ຕົວນີ້ 160 ຈະເກີດເຫຼັກຢູ່ເທົ່າໃດ? ຫົກຄູນຫຍັງ? 6.02 ຄູນ 10 ກຳລັງ 23. ຫົກຄູນ 6.02 ຄູນ 10 ກຳລັງ 23. ຖ້າໃນກໍລະນີອາຈານຕ້ອງການແມ່ນ 1.505 ແມ່ນບໍ່ ນິນາລິນ? ໂດຍ. ອັນນີ້ຫົວໜ່ວຍຕ້ອງເປັນອາໂຕມເນາະ ນຸດເນາະ ແມ່ນບໍ່? ໂອເຄບໍ່ ມຸກດາວັນ ໄດ້ຍິນສຽງເນາະ ມຸກເນາະ? ໂດຍ. ໂດຍ. ເຮົາຈະໄດ້ຕົວນີ້ ເຮົາຂຽນເປັນ x ກໍໄດ້ ອາຈານຂຽນເປັນ y ເນາະ y ມັນຈະສວຍໜ້ອຍໜຶ່ງ. ດັ່ງນັ້ນອາຈານຖອນເອົາ y y ອາຈານຖາມນາງວາເລນຕິນາ y ເທົ່າໃດ? ວາເລນ y ເຮົາຈະໄດ້ຢູ່ເທົ່າໃດ? ສາມຄູນຫຍັງ? 3 ຄູນ 160 ແມ່ນບໍ່? ແມ່ນນະ? ຮາໂຫຼ ວາເລນຕິນາໄປໃສແລ້ວ? ຫາຍໂຕ. ນາງແສງອຳພອນໄດ້ຍິນສຽງເນາະ? ແສງ ໄປໃສແລ້ວ? ໂດຍ ໄດ້ຍິນ. ເຮົາຈະໄດ້ຫານໃຫ້ 6 ຄູນຫຍັງ? 6.02 ແມ່ນບໍ່? ຄິດໄລ່ອອກມາ y ມີຄ່າເທົ່າໃດ? ນາງອອນນະພາ y ເທົ່າໃດ ອອນ? ອອນ 20 ກຣາມ. ຮະ? 20 ກຣາມ. ອອກຢູ່ 20 ກຣາມເນາະ. ສະແດງວ່າຕ້ອງໃຊ້ອົກຊິດເຫຼັກ 3 ນີ້ 20 ກຣາມນັ້ນເອງ. ທຸກຄົນເຂົ້າໃຈເນາະ? ເປັນຈັ່ງໃດ? ເຂົ້າໃຈ. ເຂົ້າໃຈເນາະ. ທາງຊີວືດ ທ້າວສຸກມີໄຊ ຄຳພຸດໄດ້ເຂົ້າໃຈເນາະ? ນາງແສງອຳພອນ ມຸກດາວັນ ຄົນອື່ນໆໄດ້ບໍ່? ຫື? ໂດຍ ໄດ້. ໄດ້ເນາະ. ໂອເຄ ຍັງໃຜຢາກຖາມອາຈານບໍ່? ຖ້າວ່າເຂົ້າໃຈແລ້ວກົດຍົກໂປ້ເລີຍ, ແຕ່ລະຄົນກົດຍົກໂປ້ເນາະ ຖ້າເຂົ້າໃຈ. ຖ້າບໍ່ເຂົ້າໃຈແລ້ວເປີດໄມຖາມເລີຍ. ຖ້າບໍ່ເຂົ້າໃຈ ເປີດໄມຖາມເລີຍເນາະ. ໂອເຄ ບາດນີ້ຕໍ່ໄປເລີຍ. ຕໍ່ໄປເນາະ, ອັນນີ້ແມ່ນຂໍ້ທີ 5 ເນາະ. ໂດຍ. ໂດຍ. ໃນຂະບວນການແຍກແຮ່ຟືນຈາກຟືນຊູນກົວ ປະກອບດ້ວຍສອງຂັ້ນຕອນດັ່ງນີ້. ຂັ້ນຕອນທີ 1 ເອົາແຮ່ໃນອາກາດມາເກີດທາດປະສົມຊູນ 2 ອົກຊິດ ເຊິ່ງມີສ່ວນຮ້ອຍຜົນຜະລິດແມ່ນ 95.6 ເປີເຊັນ. ຂັ້ນຕອນທີ 2 ຣີດິວເຊີນ 2 ອົກຊິດດ້ວຍກາບອນໂມໂນອົກຊິດກາບອນໄດ້ຊືນ ເຊິ່ງມີສ່ວນຮ້ອຍຜົນຜະລິດແມ່ນ 80 ເປີເຊັນ. ຖ້າຕ້ອງການຊືນຈຳນວນ 41.4 ກຣາມ ຈະຕ້ອງໃຊ້ແຮ່ຊືນ 2 ຊູນກົວຈັກກຣາມ? ກຳນົດໃຫ້ຊືນເທົ່າ 207 ມາດເທົ່າ 2 ອົກຊີເຈນເທົ່າ ໂອເຄ ໃນທີ່ນີ້ເຮົາສັງເກດ ໃນນີ້ອາຈານຖາມຄຳພຸດກ່ອນ. ຄຳພຸດ ສະບາຍດີ ຄຳພຸດ ໄດ້ຍິນສຽງເນາະ? ຄຳພຸດ. ໂດຍ. ຢູ່ໃນນີ້ອາຈານຂຽນສົມຜົນໄດ້ແນວໃດ? ຄຳພຸດ ຮະ? ເອົາຊືນມາແຍກບໍ່? ເອົາຊືນມາແຍກ ເອົາຊືນມາແຍກຈັ່ງໃດ? ຮະ? ທຳອິດຈະຕ້ອງເອົາຊືນໄປຫຍັງກ່ອນ? ເຜົາໄໝ້. ເອົາຊືນໄປເຜົາໄໝ້ກ່ອນ. ເຜົາແຮ່ ເຜົາແຮ່ໃນອາກາດ. ແຮ່ໃນທີ່ນີ້ຄືຫຍັງ? ຮະ? ຊືນຊູນກົວ. ຊືນຊູນກົວເນາະ. ແຮ່ກໍຄື ທຳອິດກໍຄືເຮົາມາແຍກຕົວນີ້ກ່ອນເນາະ. ເຮົາມາຂຽນວິທີແກ້ກໍຄື ຂັ້ນຕອນທີ 1 ເນາະ. ເຮົາຂຽນຈາກເງື່ອນໄຂກ່ອນກໍໄດ້. ວິທີແກ້ກໍຄືຊອກຫາຫຍັງ? ຈາກເງື່ອນໄຂ ຫຼື ຈາກຂໍ້ມູນທີ່ໃຫ້ມາເນາະ. ຈາກຂໍ້ມູນທີ່ໃຫ້ມາ ຈາກຂໍ້ມູນທີ່ໃຫ້ມາ. ດຽວນີ້ຈາກຂໍ້ມູນທີ່ໃຫ້ມາເຮັດແນວໃດ? ຈາກຂໍ້ມູນທີ່ໃຫ້ມາ ເຮົາກໍຂຽນຕາມຄຳເວົ້າເລີຍ. ຂັ້ນຕອນທີ 1 ສົມຜົນ 1 ເຮົາຂຽນໄດ້ເປັນຫຍັງ? ຮາໂຫຼ ອອນນະພາ ສົມຜົນທີ 1 ເຮົາຂຽນຄືແນວໃດ ອອນ? ອອນ ອອນນະພາໄປໃສລະ? ຮາໂຫຼ ອາຈານຈະໄດ້ PbS ບວກຫຍັງ ທຸກຄົນ? ຫື? ຮາໂຫຼ ທຸກຄົນໄດ້ຍິນສຽງອາຈານບໍ່? ເທສ ເທສ. ດຽວນີ້ອາຈານເອົາສົມຜົນທີ 1 ກໍຄືເອົາຊູນກົວຂອງຊືນ 2 ນີ້ນະ ໄປປະຕິກິລິຍາກັບອົກຊີເຈນແມ່ນບໍ່ທຸກຄົນ? ແມ່ນນະ? ເຜົາໃນອາກາດແມ່ນບໍ່ກະເສຍ? ເຮົາຈະໄດ້ຫຍັງ? ຫື? ຈະໄດ້ເປັນ P ຫຍັງ? Pb ອົກຊິດ ໄດ້ກັບຫຍັງອີກ? ໄດ້ SO2 ນີ້ສົມຜົນ 1. ສົມຜົນ 2 ໄດ້ເປັນແນວໃດ? ສົມຜົນ 2 ສົມຜົນທີ 2 ເພິ່ນບອກວ່າ reduce ຊືນ reduce ກໍຄືເຮັດໃຫ້ຄ່າ OH ມັນຫຼຸດລົງເນາະ ເຮັດໃຫ້ຄ່າເຄມີຂອງມັນຫຼຸດລົງ ກໍຄືຊືນສອງອົກຊິດ ເຮົາຕ້ອງເອົາຊືນສອງອົກຊິດມາບວກກັບຫຍັງ? ຮະ? ນິນາລິນ ຄາບອນໂມໂນອົກຊິດ ເຮົາຈະກາຍເປັນຫຍັງ? ຈະກາຍເປັນຊືນກັບຫຍັງ? ກາຍເປັນຊືນກັບອາຍກາສຄາບອນິກ. ໂອເຄ ໃນນີ້ເຮົາຈະເລີ່ມຈາກສົມຜົນໜຶ່ງ ຫຼື ສົມຜົນທີສອງ ທຸກຄົນ? ເລີ່ມຈາກສົມຜົນໜຶ່ງ ຫຼື ສົມຜົນທີສອງ? ເຮົາຈະຕ້ອງໄປຊອກຫຍັງກ່ອນ? ຕ້ອງໄປຊອກຫຍັງກ່ອນ? ຮະ? ນາງອອນນະພາ ຊອກຫຍັງກ່ອນ? ອອນນະພາ ຮັລໂຫຼ ວິທີແກ້ເຮົາຈະໄປຊອກຫຍັງກ່ອນ? ພອນສະຫວັນ ຮະ? ພອນສະຫວັນໄປໃສລະ? ນາງພອນສະຫວັນໄປໃສແລ້ວ? ຊອກຫາມວນສານທາງທິດສະດີເນາະ, ຊອກຫາມວນສານທາງທິດສະດີຂອງນີ້ກ່ອນເນາະ, ຊອກຫາມວນສານທາງທິດສະດີ ທາງທິດສະດີ ທາງທິດສະດີຂອງ PB ກ່ອນແມ່ນບໍ່ ກາເຊຍ? ຮັລໂຫຼ ກາເຊຍ? ໂດຍ ກໍຄືຈາກຊອກຫາເງື່ອນໄຂຕົວທີສອງກ່ອນນີ້ນະ ນີ້ນະທຸກຄົນ ຊອກຫາເງື່ອນໄຂຕົວທີສອງກ່ອນ ຊອກຫາຕົວເງື່ອນໄຂຕົວທີສອງກ່ອນ. ໃນນີ້ເຮົາຮູ້ຫຍັງ? ເຮົາຮູ້ສ່ວນຮ້ອຍກໍຄືເປີເຊັນຜົນຜະລິດແມ່ນບໍ່? ແມ່ນບໍ່ນ້ອງ? ແມ່ນຫຼືບໍ່ແມ່ນ? ເປີເຊັນຜົນຜະລິດເທົ່າຫຍັງ? ເທົ່າ 80 ເປີເຊັນແມ່ນຕົວະ? ແມ່ນນະ? ແລະ ຜົນຈິງເທົ່າໃດຫັ້ນນະ? ຮະ? ຜົນຈິງເທົ່າໃດ? ຜົນຈິງເທົ່າໃດຫັ້ນ? ໂນ ຜົນຈິງຢູ່ນີ້ເດ້ 41 ຈຸດນີ້. ເຮົາຊອກຫາຜົນຜະລິດທິດສະດີແມ່ນບໍ່? ແມ່ນບໍ່? ຜົນຜະລິດທາງທິດສະດີກໍຄືຜົນຜະລິດທີ່ເຮົາຈະຕ້ອງໄດ້ນຳໃຊ້ໃນການເກີດປະລິນຍາແມ່ນບໍ່? ທິດສະດີ. ອັນນີ້ເປັນບົດຮຽນ ມ.5 ແລ້ວນະ. ພອນສະຫວັນໄດ້ຍິນສຽງບໍ່? ພອນສະຫວັນ ໄດ້ຍິນ. ອາຈານເອີ້ນຄືງຽບ. ຈາກສູດເຮົາມີຫຍັງແດ່? ນາງກາເຊຍຈື່ສູດຕົວນີ້ບໍ່? ກາເຊຍ ສ່ວນຮ້ອຍຜົນຜະລິດເທົ່າຫຍັງ? ຮະ? ກາເຊຍ ຈິງເຫລອ? ສ່ວນຮ້ອຍຜົນຜະລິດຈະຕ້ອງເທົ່າກັບຜົນຈິງຕົວະນ້ອງ. ຜົນຈິງຄູນ 100 ຫານໃຫ້ທິດສະດີຕົວະ ແມ່ນນະ? ໝາຍຄວາມວ່າເອົາຄ່ານ້ອຍຫານຄ່າໃຫຍ່ ຜົນຜະລິດທິດສະດີ ຜົນຜະລິດທິດສະດີນະ ທຸກຄັ້ງຈະຕ້ອງເອົາຄ່ານ້ອຍຫານຄ່າໃຫຍ່ນະ. ໂອເຄບໍ່? ຄຳພຸດໄດ້ຍິນບໍ່? ອາຈານຖອນເອົາຫຍັງ? ຖອນເອົາຜົນຜະລິດທິດສະດີເນາະ, ຜົນທາງທິດສະດີກໍໄດ້, ຂຽນຫຍໍ້ ທິດສະດີ. ຮັລໂຫຼ ນິນາລິນ, ອາຈານຖອນເອົາທິດສະດີ ສະແດງວ່າເທົ່າຫຍັງ? ຮະ? ຈິງເຫລອ? ເວົ້າໄປ ເຮົາຈະໄດ້ຜົນຈິງຕົວະ ແມ່ນບໍ່? ຜົນຈິງຄູນຫຍັງ? ຜົນຈິງຄູນ 100 ຫານດ້ວຍຫຍັງ? ສ່ວນຮ້ອຍຜົນຜະລິດຕົວະ ບໍ່ແມ່ນ? ຜົນຜະລິດນະ ເດ້ ເຮົາກໍແທນຄ່າເລີຍບາດນີ້. ເຮົາສະແດງວ່າແທນຄ່າເຮົາຈະໄດ້ຢູ່ຫຍັງ? 41.4 ຄູນ 100 ຫານຫຍັງ? ສົມມຸດວ່າຂໍ້ນີ້ອອກແຂ່ງຂັນນີ້ນະ ນິນາລິນ ວ່າວຸ້ນເລີຍເນາະ. ຫານດ້ວຍ 80 ເຮົາຈະໄດ້ຢູ່ມວນສານເທົ່າໃດ? ມວນສານຢູ່ 51.75 ເນາະ .75 ກຣາມ. ຫຼັງຈາກນັ້ນ ເຮົານຳເອົາຕົວນີ້ໄປຊອກຫາຕົວນີ້ເນາະ ຫຼືວ່າອາຈານເຮັດແບບນີ້ໄດ້ບໍ່? ເຮົາເອົາສົມຜົນໜຶ່ງບວກສົມຜົນສອງ ໄດ້ບໍ່? ໄດ້ບໍ່? ຮັລໂຫຼ ໄດ້ເນາະ. ເວລານີ້ເຮົາເອົາສົມຜົນໜຶ່ງບວກສົມຜົນສອງເນາະ. ເອົາສົມຜົນໜຶ່ງ ອາຈານລວມສົມຜົນເນາະ ລວມສົມຜົນ ລວມສົມຜົນປະຕິກິລິຍາ ເຮົາຈະໄດ້ຫຍັງ? PBS ບວກໃຫ້ອົກຊີເຈນແມ່ນບໍ່? ແຕ່ວ່າສົມຜົນນີ້ອາຈານສັ່ງຊາແລ້ວຫຼືຍັງທຸກຄົນ? ອາຈານຕື່ມເປັນສາມສ່ວນສອງໄດ້ບໍ່? ຮັລໂຫຼ ໄດ້ບໍ່? ຮັລໂຫຼ ສົມຜົນນີ້ອາຈານຂຽນເປັນສາມສ່ວນສອງໄດ້ເນາະ ກະເຊື່ອເນາະ. ດັ່ງນັ້ນອາຈານຈະໄດ້ຢູ່ສາມສ່ວນສອງຂອງອົກຊີເຈນ ແລ້ວມາບວກໃຫ້ຫຍັງ? ມາບວກໃຫ້ກາດໂມໂນອອກຊິດກາບອນນີ້ເນາະ. ກາດໂມໂນອອກຊິດກາບອນ ຈະໄດ້ຜະລິດຕະພັນເປັນ PB ບວກຫຍັງ? PB ບວກຫຍັງ? PB ບວກໃຫ້ SO2 ແລ້ວກະບວກໃຫ້ CO2 ແມ່ນບໍ່? ກະເຊື່ອ. ໃນທີ່ນີ້ ເຮົາໄປຄິດໄລ່ຫາຫຍັງບາດນີ້? ໄປຊອກຫາມວນສານຂອງຫຍັງ? ຫື? ໄປຊອກຫາມວນສານຂອງຫຍັງ? ສິນສູນຟູເນາະ. ດຽວນີ້ອາຈານຊອກຫາທາງທິດສະດີຂອງມັນ ກໍຄື ຕົວນີ້ມີມວນສານເທົ່າໃດ? ສິນສູນຟູເນາະ. ຮະ? 239 ເນາະ. ອັນນີ້ອາຈານໃຊ້ຕົວນີ້ 239 ກະລາມ ຈະເກີດຕົວນີ້ຢູ່ເທົ່າໃດ? ຄ່າ PB ເທົ່າໃດ? ເຮົາໄດ້ 207 ກະລາມແມ່ນບໍ່? ຄ່າຕົວນີ້ 51.75 ກະລາມ ກະລາມ. ຕົວນີ້ອາຈານຂຽນເປັນ y ອາຈານຊິໄດ້ y ເທົ່າໃດ? y ເທົ່າກັບ 239 ເນາະ y ເທົ່າກັບ 239 ຄູນໃຫ້ 51.75 ຫານດ້ວຍຫຍັງ? 207 ເຮົາໄດ້ມີຄ່າເທົ່າໃດ? ກະເຊຍ ຫານໃຫ້ 207 ອອກເທົ່າໃດ? ມີຄ່າເທົ່າໃດນ້ອງ? ເຮົາຈະໄດ້ຢູ່ 55.75 ເນາະ ແມ່ນບໍ່? ແມ່ນນະ? 55.75 ອັນນີ້ເປັນມວນສານທາງທິດສະດີ ຫຼືວ່າຈິງ? ທິດສະດີ ຫຼືຈິງອັນນີ້? ທິດສະດີ. ແຕ່ໂຈດເພິ່ນຖາມຫາເນາະ ເຊິ່ງມີສ່ວນຮ້ອຍແຮ່ຕົວນີ້ ສະແດງວ່າມີສ່ວນຮ້ອຍຜົນຜະລິດ 80 ຖ້າຕ້ອງການນີ້ຈະຕ້ອງໃຊ້ຕົວນີ້ຈັກກະລາມ ຈະຕ້ອງໃຊ້ຕົວນີ້ຈັກກະລາມ ແຕ່ເຮົາຕ້ອງໄປຄິດໄລ່ຢູ່ຫຍັງ ຢູ່ໃນຫຍັງ? 95.6% ກ່ອນແມ່ນນະ ແມ່ນນະ ແມ່ນຫຼືບໍ່ແມ່ນ? ໂອເຄ ແລ້ວເຮົາຈະຄິດໄລ່ຈັ່ງໃດບາດນີ້? ຫື? ໃນນີ້ເພິ່ນວ່າ ເຊິ່ງເກີດອົກຊິດເນາະ ສະແດງວ່າໃນນີ້ເຮົາສາມາດ ເຮົາຈະຂ້າມຂັ້ນຕອນເລີຍໄດ້ບໍ່? ຖ້າຂ້າມຂັ້ນຕອນນີ້ຈະບໍ່ໄດ້ ກະເສຍ ກະເສຍ. ເປັນຫຍັງ? ເພາະວ່າເພິ່ນໃຊ້ປະລິມານຂອງອົກຊິດຢູ່ເທົ່າໃດ? 95.6 ແມ່ນບໍ່? ສະແດງວ່າເຮົາບໍ່ສາມາດລວມສົມຜົນໄດ້ແມ່ນບໍ່? ແມ່ນນະ? ແມ່ນຫຼືບໍ່ແມ່ນ? ໂດຍ ສະແດງວ່າຕົວນີ້ເຮົາບໍ່ສາມາດລວມສົມຜົນໄດ້ ສະແດງວ່າເຮົາຕ້ອງໄປຄິດໄລ່ຢູ່ໃນຫຍັງກ່ອນ? ຫື? ຕ້ອງໄປຊອກຫາມວນສານຂອງຊືນສອງອົກຊິດກ່ອນ ໝາຍຄຳພຸດ ແມ່ນນະ? ຊອກຫາ M ຂອງ PB ອົກຊິດມາຈາກໃສ? ຈາກ PB ຈຳນວນເທົ່າໃດ? ຈຳນວນຫຍັງເມື່ອກີ້ນະ? ຈຳນວນ 51.75 ກະລາມເສຍກ່ອນ. ນະທີ່ນີ້ໃນສົມຜົນຫຍັງ ພອນສະຫວັນ? ໃນສົມຜົນທີໜຶ່ງ ຫຼື ທີສອງ? ຕ້ອງຄິດໄລ່ຢູ່ໃນທີສອງແມ່ນບໍ່? ກໍຄືເຮົາແກ້ເລີຍ ຈາກສົມຜົນສອງເຮົາມີເນາະ ຈາກສົມຜົນທີສອງ ຈາກສົມຜົນທີສອງເຮົາມີ Pb ອົກຊິດບວກໃຫ້ຫຍັງ? ໂມໂນອົກຊິດກາກບອນນະ ແມ່ນນະ? ກໍເສຍ ເຮົາຈະໄດ້ຢູ່ Pb ບວກຫຍັງ? ບວກໃຫ້ອາກາສກາບອນິກແມ່ນບໍ່? ນະທີ່ນີ້ກໍຄືອາຈານໃຊ້ຕົວນີ້ 207 ບວກໃຫ້ 16 ອອກເທົ່າໃດ? ຫື? ມີຄ່າເທົ່າໃດ? ຕົວນີ້ມີຄ່າເທົ່າໃດນີ້? ມີຢູ່ 223 ເນາະ ອາຈານໃຊ້ຕົວນີ້ 223 ໃຊ້ຕົວນີ້ 223 223 ນີ້ຈະເກີດຕົວນີ້ຢູ່ 207 ແມ່ນບໍ່? 207 ກຣາມ ແຕ່ໃນນີ້ອາຈານໄດ້ຕົວນີ້ຢູ່ ໃຊ້ ເກີດຕົວນີ້ຢູ່ 51.75 ຖາມວ່າອາຈານຈະຕ້ອງໃຊ້ຕົວນີ້ຢູ່ເທົ່າໃດ? ໃຊ້ຕົວນີ້ຢູ່ເທົ່າໃດ? ອາຈານຂຽນເປັນ y ນະ ອາຈານຊິໄດ້ y ຢູ່ເທົ່າໃດທຸກຄົນ? y ເທົ່າກັບ 223 ແມ່ນບໍ່? ຄູນດ້ວຍ 51.75 ຫານດ້ວຍຫຍັງ? ຫານດ້ວຍ 207 ຕົວະ. ໂອເຄ ເວລານີ້ເຮົາແກ້ຕໍ່ ເຮົາຈະໄດ້ຫຍັງ? ອາຈານຂໍເວລາແປັບໜຶ່ງນະທຸກຄົນນະ ໄດ້ບໍ່? ເຮົາຈະໄດ້ y ເທົ່າໃດ? ເຮົາຈະໄດ້ມວນສານຂອງ Pb ອົກຊິດຢູ່ຈຳນວນເທົ່າໃດ? ນຸດຈິລາໄປໃສລະນຸດ? ນຸດໄດ້ຍິນເນາະ? ໂດຍ ເຮົາຈະໄດ້ຢູ່ 55.75 ແມ່ນບໍ່? ແມ່ນນະ? ແມ່ນບໍ່? 55.75 ກຣາມ. ແຕ່ວ່າເຮົານຳໃຊ້ຕົວນີ້ ອັນນີ້ເຮົາໄດ້ຕົວນີ້ເນາະ ແຕ່ວ່າເຮົານຳໃຊ້ພຽງແຕ່ເທົ່າໃດ? ນຳໃຊ້ພຽງແຕ່ເທົ່າໃດ? ຢູ່ໃນສົມຜົນທີໜຶ່ງ ກໍຄື 95.6 ແມ່ນບໍ່? ແມ່ນຫຼືບໍ່ແມ່ນ? ຫື? ສະແດງວ່າໃນນີ້ເນາະ ເຮົາໃຊ້ ສະແດງຊອກຫາມວນສານຂອງຫຍັງກ່ອນບາດນີ້? ຄຳຖາມນີ້ຍາກບໍ່? ອາໂລ ນຸດ ຍາກບໍ່? ນຸດ ຍາກໜ້ອຍໜຶ່ງ. ຊອກຫາມວນສານຂອງ Pb ອົກຊິດທີ່ຫຍັງ? ທີ່ເກີດເນາະ ທີ່ເກີດຈຳນວນເທົ່າໃດ? ຈຳນວນເປີເຊັນເຮົາໃຫ້ມາເທົ່າໃດ? 95.6 ແມ່ນບໍ່ກະເສຍ? ຫັ້ນນະ. ສະແດງວ່າເຮົາກໍທຽບເລີຍ ຕ້ອງຊອກຕົວນີ້ກ່ອນ ຮູ້ວ່າ Pb ນີ້ນະ ອົກຊິດນີ້ນະ 100 ກຣາມ 100 ກຣາມກໍຄື 100 ເປີເຊັນ 100 ເປີເຊັນນີ້ນະ ຖ້າເຮົາຄິດໄລ່ຕົວນີ້ເນາະ ໃນຄວາມເປັນຈິງ ຖ້າເຮົາຂຽນຕົວນີ້ເນາະ ເຮົາຈະຂຽນເປັນ ຮູ້ວ່າຕົວນີ້ເນາະ ແປັບໜຶ່ງ 95.6 95.6 ເປີເຊັນ ມີຢູ່ເທົ່າໃດ? ໜັກຈັກກຣາມ? ຮະ? ຮັລໂຫຼ ໜັກຢູ່ຈັກກຣາມ? ໜັກຢູ່ 55 ຈຸດຫຍັງ? 55.75 ແມ່ນບໍ່ກະເສຍ? ຖ້າ PbO ນີ້ນະ ຈຳນວນ 100 ເປີເຊັນ ຈະມີຕົວນີ້ຢູ່ເທົ່າໃດ? ຄຳພຸດງົງບໍ່? ຄຳພຸດ ຄຳພຸດບໍ່ງົງຕິ? ອ້າວ ເຮົາຕ້ອງໄປຄິດໄລ່ຢູ່ໃນອັນນັ້ນເດ ຫຼືເຮົາຈະຂຽນຕົວນີ້ກໍໄດ້ 55.75 ມີຢູ່ 95.6 ເປີເຊັນ ຖ້າ 100 ເປີເຊັນຈະມີເທົ່າໃດຊີ້ນະ ຄວາມໝາຍ ເຂົ້າໃຈຕິ? ໂອເຄບໍ່? ໂດຍ ດັ່ງນັ້ນ A ຂອງເຮົາເທົ່າຫຍັງ? A ຂອງເຮົາກໍຄືເທົ່າ 100 ເປີເຊັນ ຄູນ 55.75 ຫານດ້ວຍຫຍັງ? ຫານດ້ວຍ 95.6 ອອກຢູ່ເທົ່າໃດ? 58.32 ກຣາມ. ຫຼັງຈາກນັ້ນເຮົາໄປຊອກຫຍັງບາດນີ້? ໄປຊອກຫາມວນສານຂອງຫຍັງ? ພອນສະຫວັນ ສະບາຍດີ. ພອນສະຫວັນໄປໃສແລ້ວ? ກິນເຂົ້າແລ້ວຫວາ? ຊອກຫາມວນສານຂອງຫຍັງ? ມວນສານຂອງ PBS ຈາກຫຍັງ? ຈາກ PB ອົກຊິດແມ່ນບໍ່? ຈຳນວນເທົ່າໃດກະເຊຍ? ໂດຍ ສາມ ຢູ່ໃນສົມຜົນຫຍັງ? ໂອເຄ ຄຳຖາມຍາກບໍ່ກະເຊຍ? ຮະ? ບໍ່ຍາກຕິ. ອັນນີ້ເຂົາເອີ້ນວ່າຍົງຍົງຢິເນາະ ມຸກເນາະ. ມຸກດາວັນໄດ້ຍິນແລ້ວມຸກ? ໂດຍ ອັນນີ້ເຂົາເອີ້ນວ່າຍົງຍົງຢິ. ຍົງຍົງຢິແປວ່າງ່າຍໆເນາະ ແມ່ນບໍ່ ຊີວື? ຊີວື ຊີວື ໄດ້ຍິນສຽງອາຈານບໍ່ ຊີວື? ໂດຍ ຄຳວ່າຍົງຍົງຢິແປວ່າງ່າຍໆ. ບາດນີ້ຕໍ່ມາ ມວນສານຕົວນີ້ 239 ເນາະ ອາຈານໃຊ້ຕົວນີ້ 239 ກຣາມ ຈະເກີດຕົວນີ້ຢູ່ເທົ່າໃດເມື່ອກີ້ນະ? ຮະ? ຕົວນີ້ມີມວນສານເທົ່າໃດເມື່ອກີ້? 223 ໂອເຄ 223 223 ກຣາມ. ຖ້າຕົວນີ້ແມ່ນ 58.32 ກຣາມ ຖາມວ່າຕົວມີນີ້ຢູ່ເທົ່າໃດ? ອາຈານຂຽນເປັນ B ນີ້ອາຈານຂຽນເປັນ B ນະ. ເຮົາຈະໄດ້ B ເທົ່າໃດ? B ຈະເທົ່າໃດກະເຊຍ? 32 ຄູນໃຫ້ 239 ຫານດ້ວຍ 223 ອອກຢູ່ເທົ່າໃດ? ເຮົາໄດ້ 62.5. ໂອເຄ ອັນນີ້ຍາກບໍ່ທຸກຄົນ? ວ່າຈັ່ງໃດ ຍາກບໍ່? ຄຳພຸດ ຍາກບໍ່? ຄຳພຸດ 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 ບໍ່ຍາກເນາະ. ແຕ່ຄຳຖາມເພິ່ນມີຂັ້ນຕອນ ເຮົາຈະຕ້ອງວິເຄາະໃຫ້ໄດ້ເດີ. ນາງນຸດຈິລາເຂົ້າໃຈວ່າ ນຸດ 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 ໂດຍ ຖ້າເປັນເປີເຊັນ ພວກຫຼານຈະຕ້ອງໄປຊອກຫາແຕ່ລະເງື່ອນໄຂມັນກ່ອນໃດ໋ ໄປແທນເລີຍແລ້ວວັບເລີຍໃດ໋ເນາະ. ນາງນິນາລິນໄດ້ບໍ່? ນິນາລິນ ນິນາລິນ ໄດ້ເນາະ. ຖ້າເປັນເປີເຊັນ ເຮົາຕ້ອງໄປຊອກກ່ອນເນາະ. ສຳລັບມື້ນີ້ກໍຂໍລາໄປກ່ອນ ແລ້ວພົບກັນໃໝ່ ແລ້ວພວກຫຼານແກ້ຂໍ້ຕໍ່ໄປເດີ ແກ້ຂໍ້ຕໍ່ໄປເລີຍ. ຈະແກ້ຂໍ້ທີ 7 8 9 ໄປເລີຍເນາະ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ ບາຍບາຍທຸກຄົນ.